ອະນຸຍາດເດີ. ສົ່ງນີ້ ສົ່ງເອົາຕື່ມບໍ່? ສົ່ງໄດ້ແລ້ວນະ ສົ່ງແຕ່ອັນນັ້ນ ອັນນີ້ສົ່ງຍາວເນາະ ສົ່ງຍາວກໍລົງ. ອ້າວ ອັນນີ້ແມ່ນຫຍັງ? ນີ້ຂອງມຸກ ຂອງມຸກ. ອ່ະ ນັ້ນແຫຼະ ອັນນີ້ສິ້ນ ໂອເຄ ອັນນີ້ແມ່ນຫຍັງ? ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຖືວ່າຄລິບນີ້ພີ່ນ້ອງ ບ່າວບຸນນຳຈະພາທຸກຄົນໄປເບິ່ງອາການຂອງພໍ່ບຸນໄທເນາະ ຖືວ່າໜັກຫຼາຍພີ່ນ້ອງເອີຍ. ເພາະວ່າມື້ເຊົ້າເນາະ ຕອນທີ່ບ່າວບຸນນຳໄດ້ຄົວກິນຫັ້ນນະ ຕອນເຊົ້ານະ ເພິ່ນໄດ້ຂຶ້ນໄປຫາບ່າວບຸນນຳ ຄານຂຶ້ນມາຕັ້ງແຕ່ລຸ່ມພີ້ແຫຼະພີ່ນ້ອງເອີຍ. ບ່າວບຸນນຳຮູ້ສຶກຕອນນີ້ເລີຍວ່າ ຄືດັ່ງທີ່ FC ຫຼາຍໆທ່ານໄດ້ຄອມເມັນມານັ້ນແຫຼະ ແລ້ວກໍເປັນຫ່ວງເປັນໃຍ ເຮົາເປັນທີ່ເພິ່ງຂອງເຂົາອີ່ຫຼີພີ່ນ້ອງເອີຍເນາະ. ເຖິງວ່າເຂົາເຈົ້າເຕີບໂຕຢູ່ໃນປ່າອີ່ຫຍັງຕ່າງໆ ແຕ່ວ່າພີ່ນ້ອງເນາະ ຮອດ ຖືວ່າຍາມທີ່ເຂົາເຈົ້າຄິດວ່າເພິ່ງພາຜູ້ໃດບໍ່ໄດ້ຫັ້ນແຫຼະພີ່ນ້ອງ ໄດ້ຂຶ້ນໄປ. ດຽວນີ້ຈະພາໄປເບິ່ງ ອະນຸຍາດເນາະ ມືນີ້ນະ ຕີນນີ້ນະພີ່ນ້ອງ ໄຄໝົດ ແຂງໝົດເລີຍເນາະ. ຖືວ່າມື້ວານນີ້ໄດ້ເອົາຢາໃຫ້ກິນແລ້ວ ກໍຖືວ່າບໍ່ມີອາການຫຍັງດີຂຶ້ນ. ລາວກໍກິນຢາກໍຄ່ອນຂ້າງຈຳກັດເດ້. ກິນຢາກໍກິນໜ້ອຍ ໃຫ້ກິນຫຼາຍກໍບໍ່ກິນພີ່ນ້ອງ. ແຕ່ດຽວນີ້ຫັ້ນ ຮູ້ຂ່າວແລ້ວ ເມຍຂອງລາວນີ້ ລາວເອົາເຄື່ອນມາເນາະ ລາວຫົວຊິບໍ່ໄຫວແລ້ວນະ ລາວເອົາເມຍເຄື່ອນມາ ມາພັກຢູ່ນຳແມ່ເຖົ້າມີດຽວນີ້ນະ. ແລ້ວບັດນີ້ລາວນີ້ກໍຂຶ້ນມາຫາບ່າວບຸນນຳ ໃຫ້ ຂໍພາໄປຢູ່ ໄປປິ່ນປົວຢູ່ໂຮງໝໍແດ່ຊີ້ນະ. ບ່າວບຸນນຳກໍເລີຍ ໂອເຄ ໄດ້ ແລ້ວລູກຊິນັ້ນເດີ ລູກຊິກຽມເຄື່ອງກິນເຂົ້າກິນນ້ຳ ແລ້ວຊິພາໄປກວດເນາະ. ສະນັ້ນແຫຼະພີ່ນ້ອງເອີຍ ປໍ ອາການໜັກ ໜ້ານີ້ໄຄໝົດພີ່ນ້ອງ ໜ້າໄຄ ແຂ້ງໄຄ ບວມໝົດ ແລ້ວກໍຍ່າງກໍຈົນຊິບໍ່ໄດ້ລະ ກໍໜ້າເປັນຫ່ວງຢູ່. ກະພາວະນາຂໍຢ່າສູ່ເປັນຫຍັງ. ສະນັ້ນບ່າວບຸນນຳຈະໄດ້ເອົາໄປໂຮງໝໍ ມື້ນີ້ກໍຄືເອົາໄປທາງບ້ານ ໂຮງໝໍສຸກສາລາ ບ້ານໂພນທອງນ້ອຍເນາະ. ແລ້ວກໍຊິ ຄັນວ່າເພິ່ນປິ່ນປົວໄດ້ ເປັນຕານອນ ເຮົາກໍຊິໄດ້ນອນ. ແຕ່ເພິ່ນວ່າ ໂອ້ ປິ່ນປົວບໍ່ໄດ້ ຖ້າວ່າໄດ້ສົ່ງໄປເມືອງ ເຮົາກໍຊິໄດ້ເອົາຂຶ້ນໄປທາງເມືອງ. ຖ້າເມືອງວ່າ ໂອ້ ຮັບບໍ່ໄດ້ ຊິຂຶ້ນທາງແຂວງພີ່ນ້ອງ. ຈັ່ງຊັ້ນແຫຼະ ການເດີນທາງກໍຈຶ່ງຕ້ອງໄດ້ໃຊ້ເວລາ ໃຊ້ຫຼາຍໆຢ່າງ. ສຳວ່າຖືກນັດໝໍຢູ່ອັນນະຄອນຫຼວງແດ່ ອາດຈະໄດ້ພາສາວລີໄປປົວອັນລູກສາວລີແດ່. ກະທາງນັ້ນກໍຊິໄດ້ໂຈະກ່ອນ ຈະໄດ້ໄປທາງນີ້ກ່ອນພີ່ນ້ອງເອີຍເນາະ. ແຕ່ບ່າວບຸນນຳຮູ້ສຶກດີໃຈພີ່ນ້ອງ ດີໃຈທີ່ວ່າເຮົາເປັນທີ່ເພິ່ງຂອງເຂົາ ໃນໄລຍະທີ່ເຂົາເຈົ້າບໍ່ຕ່າງຫຍັງຄົນທີ່ອາດຈະຕາຍຫັ້ນນະ ຄິດເຫັນໜ້າຜູ້ໃດຜູ້ໜຶ່ງ ສະແດງວ່າເຂົາເຈົ້ານີ້ກະບໍ່ແມ່ນວ່າເຂົາເຈົ້າຊິຕາຍບໍ່ຫຍັງດອກ ເຂົາເຈົ້າກໍໝົດທີ່ເພິ່ງແຫຼະເນາະ ສຸດທີ່ເຂົາເຈົ້າຮັກສາແຫຼະ ແຕ່ມັນບໍ່ໄຫວ ໄປຫາ ໄປທາງໃດກໍເຂົາກໍຄາດກະວ່າ ອາດຈະບໍ່ມີຜູ້ໃດເບິ່ງແຍງຫັ້ນແຫຼະ ກະຫວັງເພິ່ງແຕ່ເຮົາ. ສະນັ້ນ ບ່າວບຸນນຳກໍຈະໄດ້ເຮັດໜ້າທີ່ຕໍ່ພີ່ນ້ອງເນາະ. ໄດ້ລົມກັນລະ ມີບ້ານມີເມືອງອີ່ຫຍັງຕ່າງລະ ຢູ່ບ້ານໃນເມືອງນຳລູກຊາ ກໍຄ່ອຍໂອ້ຄ່ອຍລົມກັນເນາະ. ເຮົາຈະບໍ່ຊ້ຳເຕີມຕອນທີ່ເພິ່ນຍັງເຈັບຍັງເປັນ ກໍຄ່ອຍໂອ້ຄ່ອຍລົມໄປນ້ອຍໆ. ເຖິງວ່າບໍ່ຢູ່ ກໍໃຫ້ຢູ່ໃກ້ໆ ບ່ອນທີ່ເຮົາໄປຫາກັນໄດ້ ບ່າວບຸນນຳກໍຊິພະຍາຍາມ. ແຕ່ຈິງຫຼັກໆແລ້ວກໍຈະພະຍາຍາມໃຫ້ລະດົມທ້ອນໂຮມກັນມາແຫຼະ ເຮົາເຮືອນເດືອນດາວ ທຸກສິ່ງທຸກຢ່າງ ພາກລັດຂັ້ນເທິງເພິ່ນຈັດການໃຫ້ໝົດແລ້ວ ເຮົາມີແຕ່ພັດທະນາປັບປຸງນຳກັນ. ບ່າວບຸນນຳກໍຈະຄ່ອຍໂອ້ຄ່ອຍລົມຊ່ວງທີ່ແນວນີ້ແຫຼະ ຊ່ວງອາໄສເວລາທີ່ວ່າເພິ່ນເຈັບເປັນ ເຮົາຈຶ່ງລົມເພິ່ນເນາະ ເພາະວ່າຊ່ວງທີ່ເພິ່ນແຂງແຮງເຮົາລົມບໍ່ໄດ້ ຕ້ອງອາໄສລົມຕອນນີ້ແຫຼະພີ່ນ້ອງ ອາໄສຈຸດນີ້ແຫຼະເປັນຈຸດທີ່ສັ່ງສອນ ແລ້ວກະເບິ່ງກັນເນາະ. ໄປເບິ່ງນຳກັນພີ່ນ້ອງວ່າ ອາການຂອງເພິ່ນຊິໜັກຄືບ່າວບຸນນຳວ່າບໍ່ ແຕ່ບ່າວບຸນນຳເບິ່ງໜັກແນ່ນອນພີ່ນ້ອງ ເພາະວ່າບ່າວບຸນນຳເຫັນມື້ເຊົ້າແລ້ວ ໜັກກວ່າມື້ວານອີກພີ່ນ້ອງ ທະວີຄູນເປັນສອງເທົ່າເລີຍພີ່ນ້ອງເນາະ. ໄປຮັບຊົມພາບບັນຍາກາດນຳກັນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຕອນນີ້ກໍໄດ້ວ່າ ໂອ້ ຟ້າແດດມື້ນີ້ເນາະ ການເດີນທາງກໍຄ່ອນຂ້າງຈະສະດວກເດ້. ໂອ້ ໝາກກະບົກນີ້ເລີ່ມຫຼົ່ນແລ້ວເດ້ພີ່ນ້ອງເອີຍເນາະ. ນີ້ ໝາກກະບົກ ກິນໄດ້ເດ້. ຫວານພີ່ນ້ອງເອີຍ ຫວານຝາດໜ້ອຍໜຶ່ງ. ໝາກກະບົກແຕ່ລະຕົ້ນຈະຕ່າງກັນເດ້ ບາງຕົ້ນກະແຊບ ບາງຕົ້ນກະບໍ່ແຊບພີ່ນ້ອງ. ໂຕນີ້ແຊບ. ອັນນີ້ແມ່ນນາງຈອມຈຸບຸນຍົງ ເອົາໝາກປີມາກິນ ນ້ອງມຸກເນາະ. ໂອ້ຍ ໂທ້. ແມ່ເຖົ້າແພດເພິ່ນກະນອນໃນນີ້ພີ່ນ້ອງເອີຍ. ຊິໄດ້ຈັດການເບິ່ງແປງໃຫ້ເພິ່ນມາຢູ່ທາງນີ້ກ່ອນເນາະ ຫຼືວ່າຊິປຸກບ່ອນໃດບ່ອນໜຶ່ງໃຫ້ເພິ່ນກ່ອນເບາະພີ່ນ້ອງເອີຍ ເພາະວ່າມັນຄ່ອນຂ້າງຈະຮົ່ວໜ້ອຍໜຶ່ງ. ອັນນີ້ແຫຼະ ບໍ່ມີເວລາຢູ່ເດ້. ຈະເອ ໂນ່ ນ້ອງອົນກໍມາ ນ້ອງອົນກໍມາ. ອ້າວ ເປັນຈັ່ງໃດ ລືມກັນແລ້ວນະ ລືມກັນຍັງຫວານະ. ນະ ຮັກກັນແລ້ວເດ້ເນາະ. ໂອ້ ອ້າຍຍົງລູກບໍ່ນຸ່ງເສື້ອລູກ. ໂອ້ ຂີ່ລົດເປັນລະອ້າຍຍົງ. ໂອ້ ປົກກະປ້ອມລູກ. ເປັນຊະເດີ ຊັ້ນ ອ້າຍເຟືອງ ພໍ່ບຸນໄທເດ້. ໄປເບິ່ງກັນພີ່ນ້ອງເອີຍ. ອາບນ້ຳແລ້ວແລ້ວບໍ່? ບອກອາບນ້ຳ ອັນນັ້ນປ່ຽນເຄື່ອງ. ລູກມຸກກໍຈະໄປເນີ ໄປນຳກັນເນາະ. ໂດຍ ໄປນຳກັນເລີຍ ໄປເບິ່ງພໍ່ນຳກັນລູກ. ນີ້ ອາບນ້ຳແລ້ວ ພໍ່ອາບນ້ຳແລ້ວເນີ. ໂອ້ ອ້າຍຫວາດ ໂອ້ ນີ້ ເອົາເຄື່ອງໃຫ້ພໍ່ນຸ່ງໄປ ເອົາເຄື່ອງໃຫ້ພໍ່. ໂອ້ ເນີ ເບິ່ງ ເຮີຍລູກ ໄປເອົາເຄື່ອງອັນ ໄປເອົາແມ່ນົກໄປ ໄປ ລູກມຸກ ລູກໄປເອົາເຄື່ອງນຳແມ່ນົກວ່າ ເອົາເຄື່ອງໃຫ້ພໍ່ບຸນໄທແດ່ຊິໄປ. ແລ້ວອັນພໍ່ນຳຊິໃຫ້ພໍ່ບຸນໄທນຸ່ງ ແລ້ວກໍຊິເອົາໄປໂຮງໝໍ. ອັນນີ້ນຸ່ງເຄື່ອງໄດ້ຫວາ ອັນນີ້ນະ? ເຄື່ອງແມ່ຍົງ. ເອີ ເຂົາເຫັນກ່ອນນະ ອາຍເຂົາກໍລູກ. ໄປຊະ ອ້າຍຫວາດ ບໍ່ເຈັບຕິ? ບໍ່ເຈັບນະ? ຮ້ອນ. ໄປ ໄປເອົາເຄື່ອງນຳແມ່ນົກໃຫ້ພໍ່ແດ່ເດີ. ບໍ່ເຫັນເຄື່ອງກໍ ນະ ເຄື່ອງຢູ່ແປະອັນນັ້ນ. ໂດຍໆ ແມ່ນົກອັນມັນຈະມີແກັດໜຶ່ງຕ່າງຫາກ. ເອົ້າ ໄອ້ນູນເຮັດຫຍັງ? ແປ້ງໂຄມ ແປ້ງໂຄມ ແປ້ງໂຄມຂາດ. ແປ້ງໂຄມ. ໄປລູກ ນຸ່ງເຄື່ອງເລີຍ ນຸ່ງເຄື່ອງ. ທາງນີ້ນຸ່ງ. ພໍ່ໜາວເນີພໍ່. ໄປເກັບອີກ ລູກຊິໄປອັນນັ້ນ ລູກຊິພາໄປໂຮງໝໍບັດນີ້. ເອົາ ຖ້າຈະໄດ້ເອົາເຄື່ອງມາໃຫ້ກ່ອນເນາະ. ນີ້ພີ່ນ້ອງເອີຍ ແຂ້ງເບັງໝົດລະ. ແຂ້ງໝົດເລີຍ. ອ້າວ ເປັນແຂ້ງຈ່ອຍລະເນາະ. ລູກ ອີ່ພາໄປໂຮງໝໍເດີພໍ່ເດີ. ອີ່ພໍ່ອາບນ້ຳລະ. ຖ້າຈຸເດັກນ້ອຍອັນ ຖ້າຈຸເດັກນ້ອຍເອົາເຄື່ອງມາເບິ່ງໜຶ່ງກ່ອນເນາະ ລະບໍ່ຮ້ອນຫຍັງດອກເນາະ. ໂອເຄ ອາການປົກກະຕິ ແຕ່ວ່າມັນມີແຕ່ຍ່າງແທບຈະບໍ່ໄດ້ແລ້ວພີ່ນ້ອງເອີຍ. ຍ່າງເປັນເມື່ອຍ ເປັນເຈັບແຂ້ງເຈັບຂາໝົດລະ. ອີ່ພໍ່ກິນເຂົ້າແລ້ວນີ້? ກິນແລ້ວ. ຖືບຈັກໜ້ອຍກ່ອນພີ່ນ້ອງ ຖ້າເດັກນ້ອຍເອົາອັນນັ້ນມາກ່ອນ. ເອົ້າ ນີ້ຄືດັງແຕດໆ ອັນນີ້. ເຮັດເຕ້ກໍໄດ້ພໍ່. ເຮັດເຕ້ ເພິ່ນພາບຍົນ ເພິ່ນຈື່ໄດ້ຕອນສະໄໝອັນໄປເຂົ້າໂຮງຮຽນເດ້ ນາຍຄູສອນເນາະ. ພີ່ນ້ອງ ລໍຖ້າອັນນັ້ນເບິ່ງໜຶ່ງເນາະ ລໍຖ້າຈຸເດັກນ້ອຍເອົາອັນນັ້ນມາເບິ່ງໜຶ່ງກ່ອນ. ເຄື່ອງແລ້ວນຸ່ງໄປແພດໂຮງໝໍຫັ້ນ ໄປປົວເບິ່ງຫັ້ນ. ອ້າຍວັດກໍຊິໄປບໍ່? ອ້າຍວັດບໍ່ເປັນຫຍັງຕິ ອ້າຍວັດນະ? ເປັນຫຍັງນະ? ຢູ່ເຮືອນຖ້າເອົາເດີ ຊັ້ນນະເດີ. ໄປແປງເຈັບຫົວເຂົ່າ. ອັນນັ້ນກໍເຈັບຫົວເຂົ່າຄືກັນເນີ ອ້າຍວັດກໍເຈັບຫົວເຂົ່າ. ບໍ່ໄດ້ເຈັບຫົວເຂົ່າແຫຼະອ້າຍ. ໂອ້ ເຈັບຫົວເຂົ່າແລ້ວບອກນ້ອງເດີ. ນີ້ພໍ່ ໄປແລ້ວໄປ ມັນອັນຢາກະຫັນເບິ່ງ. ເຮັດເບິ່ງ. ໂດຍ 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 ຈະໄດ້ໄປປິ່ນປົວເບິ່ງ ໝົດເທົ່າໃດກໍມັນໝົດພີ່ນ້ອງເອີຍ. ນັ້ນນີ້ແຫຼະ ເຮົາຫາເພື່ອເກື້ອກູນກັນ ເຮົາຍາມເຈັບຍາມເປັນກໍຕ້ອງໄດ້ເບິ່ງກັນ. ນ້ອງເຫັນໂທລະສັບບໍ່ໄດ້ກໍເອົາເງິນໝົດ ໄປຫາແພດໝໍໄປມື້ນີ້ເມືອ. ເຮົາໄປໂພນທອງນີ້ກ່ອນ. ໄປມັນໝໍນີ້ກ່ອນ. ໝໍນີ້ກ່ອນ ຄັນວ່າ ຄັນໝໍນີ້ຫາກວ່າ ໂອ້ ຄັນວ່າເພິ່ນວ່າເຮົາສົ່ງໄປເມືອງ ເຮົາຄ່ອຍຂຶ້ນໄປເມືອງ. ຄັນເພິ່ນ ເຮົາໄດ້ນອນໂຮງໝໍນີ້ ເຮົາກໍນອນໂຮງໝໍ ແລ້ວລູກຊິແລ່ນມາເອົາຜ້າເສື່ອໃຫ້. ຕອນນີ້ເຮົາບໍ່ເອົາໄປເທື່ອ ເພາະມັນຢູ່ໃກ້ໆໜຶ່ງພີ່ນ້ອງ. ກໍວ່າຄັນໄດ້ນອນນະ ເຮົາຈຶ່ງຊິແລ່ນອອກມາເອົາ. ໂອ້ຍເນາະ ພີ່ນ້ອງ ເປັນຫ່ວງ. ເບິ່ງລໍຖ້າອັນນັ້ນກ່ອນເນາະ. ອ້າຍບາດເພິ່ນກໍມານັ່ງເບິ່ງ ລໍຖ້າເດັກນ້ອຍກ່ອນພີ່ນ້ອງເອີຍ. ໂອເຄ ສຳເລັດແລ້ວ ໄດ້ແລ້ວບໍ່ລູກ? ແມ່ນຫຍັງ? ໄດ້ໜູ. ໂອ້ ເຄື່ອງ. ໂອ້ ແທ້. ວ້າ ໄດ້ຂອງກິນອີກ. ໄປລູກ ໄປເຮັດເລີຍ. ໜູ ເຄື່ອງ ໄດ້ໜູກໍຢູ່ແປະຢູ່. ໂດຍ ເບິ່ງ ໃສ່ເຄື່ອງ ເຄື່ອງພໍ່ບຸນໄທນະ. ອໍ ລູກມຸກເອົາມາ. ຄິດວ່າ ໂອ້ ໄດ້ເຄື່ອງເຍອະແຍະຈັງເລີຍ. ຂ້ອຍຢູ່ແປະເຄື່ອງ. ມາ ບາດນີ້ເລືອກເຄື່ອງໃຫ້ພໍ່ບຸນໄທ. ເອົາ ໂອເຄ ປານ ອີ່ພໍ່ຊິຈັດການໃຫ້. ເລືອກແມະ. ມາ ອີ່ພໍ່ຊິເລືອກ. ນີ້ ນີ້ເສື້ອບາງນະ. ຕົວນີ້ໂອເຄບໍ່ພໍ່? ເບິ່ງ ຕົວນີ້ງາມຢູ່ເນາະ ຄືຫົວໜ້າເຜົ່າຢູ່ນັ້ນນີ້ນະ. ອະນຸຍາດເດີ. ສົ່ງນີ້ ສົ່ງເອົາຕື່ມບໍ່? ສົ່ງໄດ້ແລ້ວນະ. ສົ່ງແຕ່ອັນນັ້ນ. ອັນນີ້ສົ່ງຍາວເນາະ. ສົ່ງຍາວກໍລົງ. ອ້າວ ອັນນີ້ແມ່ນຫຍັງ? ນີ້ຂອງມຸກ. ຂອງມຸກ. ອ່ະ ເອົາໄວ້ ອັນນີ້ສິ້ນ ໂອເຄ ອັນນີ້ແມ່ນຫຍັງ? ເສື້ອ. ເສື້ອລູກມຸກ. ໂອ້ ງາມລູກ. ອ່ະ ຕ້ອງລະ ຄັນເຄື່ອງໝົດແລ້ວກໍໄປເອົານຳແມ່ນົກຫັ້ນເດີ. ອັນນີ້ແມ່ນເຄື່ອງລູກ ໃສ່ບໍ່ໄດ້ຕິ ເພາະນ້ອຍໂພດຕິ. ບັກສຸ ຕົວນັ້ນກໍໄດ້ແລ້ວເນາະ. ມັນມາຄ່ອຍມາ. ເຮັດຈັ່ງໃດ ຍ່າງຂຶ້ນໄດ້ບໍ່ ຫຼືຈະໃຫ້ລູກເອົາລົດລົງມາຮັບເອົາຢູ່ລຸ່ມພີ້? ເອົາລົງພີ້ນະ. ນະພໍ່ ນີ້ພໍ່ ນີ້ຜູ້ນ້ອຍ. ໂອ້ ນີ້ພໍ່ ນີ້ຜູ້ນ້ອຍ. ຕົວນີ້ນຸ່ງໄດ້ກໍ ຢ່າ ໄປແກະນີ້ ໄປແກະນີ້ອອກ. ນີ້ ນຸ່ງຊະເລີຍ. ເອົາ ນີ້ກໍແມ່ນລະພໍ່. ນີ້ກໍແມ່ນນະ. ບຸກລົມເອົາອັນອັດ ນ້ອງນົມເອົາອັດເຊີ. ມັນຄືຜູ້ຊົງຜູ້ຍິງ. ບໍ່ ບໍ່ແມ່ນຂອງຜູ້ຊາຍ. ນີ້ພໍ່. ໄດ້ລະ ເອົາໄວ້ຫັ້ນກ່ອນ. ຄັນໄດ້ນອນເຮົາຈຶ່ງທ່ຽວມາເອົາເນາະ. ຫຼືວ່າອີ່ພໍ່ຈະເອົາຕົວນີ້ບໍ່ພໍ່? ເອົາ ຂ້ອຍໄປ ຂ້ອຍເອົາລຸງເອົາໄປອັນນີ້ ແລ້ວເສື້ອອັນນີ້. ໂດຍ ນີ້ຕົວນີ້ກໍດີກໍ ຫຼືວ່າຕົວໃດ? ແລ້ວຈະນຸ່ງແຕ່ຊົງຂາສັ້ນນີ້ກ່ອນບໍ່? ອ່ະ ມາອີ ລູກຊິຂຶ້ນໄປເອົາລົດກ່ອນເດີ. ອ່ະ ດຽວຜູ້ໃດຊິໄປລະກຽມເດີ. ອີ່ພໍ່ຂຶ້ນໄປເອົາລົດກ່ອນ. ນຸ່ງຊົງເປັນທີ່ຮຽບຮ້ອຍ. ລູກໄປປ່ຽນເຄື່ອງກ່ອນເດີ. ໂດຍ ໂດຍ ລູກ ປ່ຽນເຄື່ອງເລີຍ. ໄອ້ນູນນະຢູ່ເຮືອນຖ້າເດີ. ລູກຈອມກໍຊິໄປນຳ ໄປນຳ. ໂອເຄ ໄປກຽມເຄື່ອງ. ອ້າຍວາດໄດ້ໄປບໍ່? ອ້າຍວາດໄປ. ຢາຫັນ ເອົາຢາກະຫັນ ຫັນລອງເບິ່ງ. ລອງ ກໍເອົາສອງອັນ ນີ້ຄືວ່າຊິບໍ່ມີ ມີ ໂອ້ ເອົາສອງອັນ ອັນໜຶ່ງອັນນັ້ນ ອັນໜຶ່ງຂອງເຈົ້າສອງອັນ. ໂອ້ ພໍ່ ສົ່ງທາງໜ້າທາງຫຼັງພໍ່ ປິ່ນ ແກະອອກ ໄປທາງໜ້າທາງຫຼັງ. ນີ້ ຖອດກັນຍາກແລ້ວເຈັບເດ້. ແມ່ນລະ ໂອເຄ ນີ້ທາງສົ່ງ ແມ່ນລະ ໄດ້ນີ້ ບາດນີ້ຖືກຕ້ອງລະ. ໂອເຄ ບາດນີ້ ຂ້ອຍຍ່າງຂຶ້ນກໍບໍ່ໄດ້ນີ້. ມາຈອດທີ່ແອດປັກໝາກຕອງຫັ້ນນີ້. ໂດຍ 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 ເອົາ ໂອເຄ ຈັ່ງນັ້ນແລ້ວລູກບີບແກ້ແລ້ວເອົາໄປເລີຍເດີ. ອ່ະ ພີ່ນ້ອງເອີຍ ໄປເອົາລົດກ່ອນບາດນີ້. ເຈົ້າເດັກນ້ອຍເພິ່ນກະນຸ່ງຄອກນຸ່ງເຄື່ອງຫຍັງໝົດລະ ເພິ່ນຍ່າງຂຶ້ນບໍ່ໄດ້ວ່າຊັ້ນ ເພາະວ່າມື້ເຊົ້ານີ້ກໍໄດ້ໃຊ້ໄມ້ຄັນເທົາສັກຂຶ້ນເດ້ພີ່ນ້ອງເອີຍ. ບໍ່ແມ່ນລາວຕໍແຫຼ ບໍ່ແມ່ນຫຍັງ ອັນນີ້ຄວາມຈິງເລີຍເນາະ ເພາະວ່າມື້ເຊົ້ານີ້ຈົນໄດ້ໄມ້ຄັນເທົາສັກຂຶ້ນພີ່ນ້ອງ. ໄປນຳພຽງນີ້ໂອເຄລະ. ໄປປົວເບິ່ງ ບາງເທື່ອ ໂອ້ ຖືກຫວ່ານຖືກຢາເດີ. ອ້າຍເຟືອງ ອ້າຍເຟືອງເອີຍ ສາວລີ ພາກັນເບິ່ງບ້ານຖ້າເດີ. ນ້ອງຊິເອົາອັນພໍ່ບຸນໄທໄປໂຮງໝໍກ່ອນເດີ. ຍິນບໍ່? ຮະ ນັ້ນລະພີ່ນ້ອງເອີຍ ເອົາລົດມາຈອດໄວ້ບ່ອນນີ້. ຈອດນີ້ແລ້ວກະເອີ້ນເພິ່ນມາເນາະ ເອົາເຂົ້າມາທາງນີ້. ຖືວ່າແນວນັ້ນພີ່ນ້ອງເນາະ ຖືວ່າພາບບັນຍາກາດນີ້ກໍຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ. ພົບກັນຕອນຕໍ່ໄປພີ່ນ້ອງ ວ່າອາການຂອງພໍ່ບຸນໄທຈະດີ ຫຼືຈະເປັນຈັ່ງໃດ ຈະໄດ້ນອນບໍ່ ຫຼືວ່າຈະບໍ່ໄດ້ນອນ ຫຼືຈະໄດ້ໝົດເງິນເທົ່າໃດ ຫຼືວ່າຈະໄດ້ໄປຕໍ່ໂຮງໝໍທີ່ເມືອງ ຫຼືແຂວງບໍ່ ລອງວ່າກັນຕອນຕໍ່ໄປພີ່ນ້ອງ. ແນວໃດກໍຈະສູ້ ເພາະເພິ່ນມາຂໍຄວາມຊ່ວຍເຫຼືອ ມາເພິ່ງພາອາໄສເຮົາ ເຮົາກໍຕ້ອງໄດ້ຊ່ວຍກັນພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.